ສະບາຍດີຜູ້ໂດຍສານທຸກທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງຈີພາຍລັອດ. ມື້ນີ້ເຮົາຢູ່ກັບລາຍການທີ່ມີຊື່ວ່າ ຖ້ຽວບິນໃຫ້ຄວາມຮູ້ນັ້ນເອງເນາະ. ໃນມື້ນີ້ຂ້ອຍຈະມາແຈ້ງຂ່າວລ່າສຸດ ຫຼືວ່າຂໍ້ມູນລ່າສຸດຂອງອຸບັດຕິເຫດລ່າສຸດທີ່ກໍຫາເກີດມື້ວານນີ້ເລີຍເນາະ, ເພາະວ່າຕອນທີ່ຂ້ອຍອັດຄລິບນີ້ກະເປັນວັນເສົາວັນທີ 5 ນັ້ນເອງເນາະ. ອຸບັດຕິເຫດນີ້ເກີດຂຶ້ນໃນວັນທີ 4 ເດືອນ 10 ປີ 2024 ເນາະ, ຊຶ່ງເປັນເຫດການທີ່ຄ່ອນຂ້າງຈະໜ້າສະຫຼົດໃຈເນາະ ທີ່ເກີດຂຶ້ນຢູ່ທີ່ປະເທດລາວເຮົາເນາະ. ຊຶ່ງຄົນທີ່ເຂົ້າມາເບິ່ງຄລິບນີ້ຄົງຈະເຫັນໜ້າປົກຢູ່ແລ້ວເນາະວ່າ ມື້ນີ້ຂ້ອຍຈະມາຖະແຫຼງຂ່າວເນາະ ຂໍ້ມູນລ່າສຸດ ແລະ ອາດຈະເປັນສາເຫດຫຼັກຂອງການຕົກຂອງເຮືອບິນລຸ້ນ ຢາກສະໂປເລຟ ຢາກ 130 ທີ່ເກີດອຸບັດຕິເຫດການຕົກລະຫວ່າງການຝຶກຊ້ອມຢູ່ທີ່ສະໜາມບິນແຂວງຊຽງຂວາງນັ້ນເອງເນາະ. ແຕ່ກ່ອນເຮົາຈະເຂົ້າໄປເຫດການ ແລະ ສາເຫດເນາະ ແລະ ການສືບສວນ, ເຮົາມາຮູ້ຈັກເຮືອບິນລຸ້ນ ຢາກສະໂປເລຟ ຢາກ 130 ກັນດີກວ່າເນາະ. ສຳລັບ ຢາກສະໂປເລຟ ຢາກ 130 ເນາະ ເປັນເຮືອບິນຝຶກເຈັດຂັ້ນສູງເນາະ ທີ່ມີສອງບ່ອນນັ່ງນະ, ຖືວ່າເປັນເຮືອບິນຂັບໄລ່ເນາະ, ເຮືອບິນລົບຂັບໄລ່ທີ່ລ້ຳສະໄໝທີ່ສຸດຂອງກອງທັບອາກາດລາວເລີຍກໍວ່າໄດ້ເນາະ. ເຮືອບິນລົບລຸ້ນນີ້ເນາະ ເປັນເຮືອບິນສັນຊາດຣັດເຊຍເນາະ, ຊຶ່ງຖືກຜະລິດໂດຍບໍລິສັດ ຢາກສະໂປເລຟ ນັ້ນເອງນະ. ໂອເຄ, ສຳລັບປະຫວັດຫຍໍ້ໆຂອງ ຢາກສະໂປເລຟ ກໍມີປະມານນີ້ເນາະ. ດຽວເຮົາໄປເຂົ້າປະເດັນຫຼັກຂອງເຮົາກັນດີກວ່າເນາະ. ສຳລັບການເກີດອຸບັດຕິເຫດການຕົກຂອງເຮືອບິນລຸ້ນ ຢາກສະໂປເລຟ ຢາກ 130 ທີ່ແຂວງຊຽງຂວາງ ທີ່ເກີດຂຶ້ນໃນວັນທີ 4 ເນາະ ເດືອນ 10 ປີ 2024 ທີ່ເກີດທີ່ຜ່ານມາ ກໍສຳລັບຂ້ອຍແລ້ວກໍຄົງຈະມື້ວານນີ້ເນາະ, ເພາະວ່າມື້ນີ້ກໍເປັນວັນທີ 5 ນະ, ແຕ່ຄລິບນີ້ໜ້າຈະໄດ້ລົງວັນທີ 6 ເນາະ, ເພາະວ່າຄວາມຈິງແລ້ວຂ້ອຍບໍ່ຢາກ ເຫດຜົນທີ່ຄລິບນີ້ລົງວັນອາທິດນະ ເພາະວ່າຕາມປົກກະຕິແລ້ວເຮົາຈະລົງວັນຈັນເນາະ, ແຕ່ວ່າຂ້ອຍບໍ່ຢາກລົງວັນຈັນ ເພາະວ່າວັນຈັນນີ້ມັນເປັນວັນທີ 7 ຕຸລາເນາະ, ເປັນວັນຄູແຫ່ງຊາດ. ຂ້ອຍບໍ່ຢາກລົງຄລິບທີ່ມັນໜ້າສະຫຼົດໃຈລົງວັນທີ່ສຳຄັນສັກເທົ່າໃດເນາະ. ເພາະສະນັ້ນຄລິບນີ້ທຸກທ່ານກໍຄົງໄດ້ຮັບຊົມກ່ອນເນາະ. ໂອເຄ, ດຽວເຮົາໄປເຂົ້າປະເດັນຫຼັກຂອງເຮົາກັນດີກວ່າເນາະ. ສຳລັບອຸບັດຕິເຫດດັ່ງກ່າວໄດ້ເກີດຂຶ້ນໃນວັນທີ 4 ຕຸລາ ປີ 2024 ເນາະ, ຊຶ່ງເກີດຂຶ້ນໃນເວລາ 9 ໂມງ 45 ນາທີ ເໜືອນ່ານຟ້າແຂວງຊຽງຂວາງເນາະ, ກໍໄດ້ເກີດອຸບັດຕິເຫດເນາະ ເຮືອບິນລຸ້ນ ຢາກ 130 ເນາະ ຕົກລົງໃສ່ໜອງນ້ຳຢູ່ບ້ານນາຄູນ ເມືອງແປກ ແຂວງຊຽງຂວາງເນາະ. ຊຶ່ງເຮືອບິນລຳນີ້ໄດ້ເດີນທາງມາຈາກຖານທັບກອງບັນຊາການກອງທັບອາກາດຢູ່ທີ່ນະຄອນຫຼວງວຽງຈັນເນາະ, ຊຶ່ງໄດ້ເດີນທາງມາທີ່ແຂວງຊຽງຂວາງເພື່ອທຳການຊ້ອມຮົບເນາະ, ເພື່ອເປັນການຊ້ອມຮົບເໜືອນ່ານຟ້າແຂວງຊຽງຂວາງເນາະ. ແຕ່ວ່າກໍໄດ້ເກີດອຸບັດຕິເຫດໃນເວລາ 9 ໂມງ 45 ນາທີເນາະ, ກໍເຮັດໃຫ້ນັກບິນທັງສອງຄົນເສຍຊີວິດເນາະ. ສຳລັບນັກບິນທັງສອງຄົນມີດັ່ງນີ້, ຜູ້ທີໜຶ່ງແມ່ນຮ້ອຍເອກ ຄຳໄມ ເສດຄຳຈັນເນາະ, ຜູ້ທີສອງແມ່ນຮ້ອຍເອກ ແກ້ວຕາ ບຸດຕະຍາວົງເນາະ. ຖ້າເອີ້ນຊື່ຜິດກໍຕ້ອງຂໍໂທດທຸກທ່ານຫຼາຍໆເນາະ. ຊຶ່ງກໍໄດ້ອອກມາຢືນຢັນແລ້ວໃນມື້ເຊົ້າໃນວັນທີ 5 ຂອງມື້ນີ້ເນາະ, ກໍໄດ້ຢືນຢັນອອກມາໂດຍກອງບັນຊາການກອງທັບອາກາດແລ້ວເນາະວ່າ ນັກບິນທັງສອງທ່ານເນາະ ໄດ້ເສຍຊີວິດແລ້ວເປັນທີ່ຮຽບຮ້ອຍເນາະ. ກໍຕ້ອງຂໍສະແດງຄວາມເສຍໃຈກັບຄອບຄົວຂອງນັກບິນທັງສອງຄົນເນາະ ທີ່ໄດ້ສູນເສຍບຸກຄົນທີ່ສຳຄັນສຳລັບຄອບຄົວເນາະ ແລະ ສຳລັບປະເທດລາວເຮົາກໍຕ້ອງເສຍບຸກຄົນທີ່ມີຝີມືເນາະ, ກະເປັນການສູນເສຍທີ່ໜ້າເສົ້າເນາະ, ກໍຕ້ອງຂໍສະແດງຄວາມເສຍໃຈນຳຫຼາຍໆນະ. ສຳລັບເຫດການທີ່ເກີດຂຶ້ນກໍມີປະມານນີ້ເນາະ. ດຽວເຮົາມາວິເຄາະກັນດີກວ່າເນາະວ່າ ມັນເກີດຫຍັງຂຶ້ນກັບເຮືອບິນລຸ້ນນີ້ເນາະ, ມັນເກີດຫຍັງຂຶ້ນກັບການຊ້ອມຮົບຄັ້ງນີ້ ວ່າເປັນຫຍັງເຮືອບິນລຳນີ້ຈຶ່ງຕົກລົງນັ້ນເອງເນາະ. ດຽວເຮົາມາວິເຄາະກັນດີກວ່າເນາະທຸກທ່ານ. ສຳລັບຄລິບນີ້ເນາະ ຂ້ອຍມີວິດີໂອພາບການຕົກຂອງ ຢາກສະໂປເລຟ ຢາກ 130 ມາໃຫ້ທຸກທ່ານໄດ້ເບິ່ງກັນເນາະ. ດຽວເຮົາມາເບິ່ງວິດີໂອກັນເລີຍດີກວ່າ. ຂໍເຕືອນກ່ອນເນາະວ່າ ໃຜທີ່ຈະເບິ່ງຄລິບວິດີໂອຕໍ່ຈາກນີ້ເນາະ ຕ້ອງເປັນຄົນທີ່ໃຈແຂງພໍສົມຄວນເນາະ. ສຳລັບໃຜທີ່ໃຈອ່ອນກະປິດວິດີໂອນີ້ໄປກ່ອນກະໄດ້ເນາະ. ຢ່າງທີ່ທຸກທ່ານໄດ້ເຫັນໃນຄລິບວິດີໂອໄປເນາະວ່າ ເຮົາຈະສັງເກດເຫັນ ຢາກ 130 ເນາະ ໄດ້ບິນວົນຮອບໜຶ່ງເນາະ ແລ້ວຕົກລົງກາງນ້ຳເນາະ. ແຕ່ວ່າມັນຈະມີຮູບຕໍ່ໄປເນາະ ດຽວເອົາຂຶ້ນໃຫ້ເນາະ. ພ ພາບທີ່ທຸກທ່ານໄດ້ເຫັນນີ້ເນາະ ກໍຄືພາບຕອນທີ່ເຮືອບິນລຸ້ນ Yak Tupolev Yak 130 ໄດ້ປັກຫົວລົງໜອງນ້ຳຂ້າງສະໜາມບິນເນາະ, ກໍເປັນຕໍ່ຈາກຄລິບເມື່ອກີ້ທີ່ຂ້ອຍໃຫ້ທຸກທ່ານໄດ້ເບິ່ງນັ້ນເອງເນາະ. ແລະແນ່ນອນເນາະ ຫຼັງຈາກການຕົກຂອງເຮືອບິນເນາະ ກໍໄດ້ມີໜ່ວຍສຸກເສີນເຂົ້າມາສະຖານທີ່ທັນທີເນາະ, ໜ່ວຍສືບສວນກໍໄດ້ເຂົ້າມາເພື່ອຫາສາເຫດການຕົກເນາະ. ຊຶ່ງສະຖານທີ່ທີ່ເຮືອບິນຕົກມັນເປັນໜອງນ້ຳເນາະ, ການເກັບກູ້ຊາກກໍຈະລຳບາກເນາະ ເພາະວ່າຊາກຂອງເຮືອບິນມັນຈະຈົມຢູ່ທາງລຸ່ມເນາະ, ຈະເປັນຂີ້ຕົມທາງລຸ່ມນະ ຫຼືຄົນໄທຈະເອີ້ນວ່າໂຄນນັ້ນເອງເນາະ. ຊາກຂອງເຮືອບິນຈະຈົມລົງໄປຢູ່ໃຕ້ໜອງນ້ຳເນາະ, ການເກັບກູ້ຈຶ່ງເປັນໄປດ້ວຍຄວາມຍາກລຳບາກນັ້ນເອງເນາະ. ຊຶ່ງກໍມີການເກັບຮ່າງຂອງນັກບິນອອກມາເນາະ, ນັ້ນກໍຄືເປັນພົບເສດຊິ້ນສ່ວນຂອງຮ່າງກາຍຂອງນັກບິນເນາະ ປະມານ 3 ເຖິງ 4 ກິໂລກຣາມໄດ້ເລີຍເນາະ ທີ່ເກັບກູ້ອອກມາຈາກຊາກຂອງເຮືອບິນໄດ້. ມັນກໍເປັນການຢືນຢັນແລ້ວເນາະວ່ານັກບິນທັງສອງຄົນບໍ່ມີໃຜລອດຊີວິດເລີຍນັ້ນເອງເນາະ, ກໍຕ້ອງຂໍສະແດງຄວາມເສຍໃຈອີກຮອບໜຶ່ງນຳເນາະ. ຫຼັງຈາກການຕົກຢ່າງແນ່ນອນເນາະ ກໍຕ້ອງມີຄົນຕັ້ງຄຳຖາມເນາະວ່າ ເປັນຫຍັງເຮືອບິນຈຶ່ງຕົກ? ການຝຶກຂອງກອງທັບອາກາດນີ້ມັນອັນຕະລາຍເຖິງຂະໜາດນີ້ເລີຍບໍ່? ແລ້ວເປັນຫຍັງນັກບິນຄືບໍ່ລອດ? ເປັນຫຍັງນັກບິນຄືບໍ່ດີດໂຕເນາະ? ເພາະວ່າເຮືອບິນລຸ້ນ Yak Tupolev Yak 130 ເນາະ ມີບ່ອນນັ່ງທີ່ເປັນບ່ອນນັ່ງດີດໂຕໂດຍສະເພາະຢູ່ແລ້ວເນາະ, ຈະເປັນບ່ອນນັ່ງດີດໂຕຢູ່ແລ້ວ. ເປັນຫຍັງນັກບິນຄືບໍ່ດີດໂຕເອງອອກມາເນາະ? ດຽວມັນຈະອະທິບາຍໃນຄລິບວິດີໂອທີ່ຂ້ອຍຈະເອົາຂຶ້ນໃຫ້ທຸກທ່ານໄດ້ເບິ່ງຕໍ່ຈາກນີ້ເນາະ. ຄລິບທີ່ທຸກທ່ານໄດ້ເຫັນເມື່ອກີ້ເນາະ ເປັນຄລິບທີ່ຊາວບ້ານເນາະ ຂອງພື້ນທີ່ໃກ້ຄຽງເນາະ ໄດ້ຖ່າຍວິດີໂອເອົາໄວ້ເນາະ ກ່ອນເຮືອບິນລຳນີ້ຈະຕົກລົງນັ້ນເອງເນາະ. ຊຶ່ງວິດີໂອທີ່ທຸກທ່ານໄດ້ເຫັນນີ້ເນາະ ຈະສະແດງໃຫ້ເຫັນວ່າເຮືອບິນ Yak Tupolev Yak 130 ເນາະ ກຳລັງຊ້ອມເນາະ ກຳລັງຊ້ອມບິນທ່າຂະບວນທ່າໜຶ່ງເນາະ ຊຶ່ງມີຊື່ວ່າ ລູບນັ້ນເອງເນາະ, ຊຶ່ງເປັນຂະບວນທ່າທີ່ນັກບິນເຮືອບິນຮົບສ່ວນໃຫຍ່ເນາະ ຈະຕ້ອງຖືກຝຶກທ່ານີ້ຢູ່ແລ້ວເນາະ. ຈະເປັນຂະບວນທ່າທີ່ເປັນການບິນຄ້າຍໆ ບອລເນໂຣເນາະ, ແຕ່ວ່າຈະເປັນການບິນບອລເນໂຣແນວຕັ້ງຊະຫຼາຍກວ່ານະ. ມັນຈະເປັນການທີ່ເຮືອບິນຈະຕ້ອງບິນເປັນວົງກົມເນາະ ໃນອົງສາແນວຕັ້ງເນາະ. ໃນຄລິບເຮົາຈະເຫັນວ່າເປັນການບິນອົງສາແນວຕັ້ງທີ່ຄ່ອນຂ້າງຈະໃຊ້ລະດັບຄວາມສູງປະມານ 600 ເຖິງ 300 ຟຸດເນາະ, ຊຶ່ງເປັນຄວາມສູງທີ່ຄ່ອນຂ້າງຈະຕ່ຳເນາະ. ຖ້າມັນເຮັດໄດ້ຫຼືບໍ່? ຄືມັນເຮັດໄດ້ນະ, ມັນເຮັດໄດ້, ແຕ່ວ່າການທີ່ເຮົາຈະເຮັດທ່ານີ້ໃນລະດັບຄວາມສູງທີ່ຄ່ອນຂ້າງຈະຕ່ຳ, ນັກບິນຈະຕ້ອງມີປະສົບການເນາະ ແລະ ຈະຕ້ອງມີສະພາບຮ່າງກາຍທີ່ຄ່ອນຂ້າງຈະແຂງແຮງເນາະ, ເພາະວ່າການເຮັດທ່າລູບນີ້ ມັນຈະມີແຮງກະທຳກັບໂຕເຮົາເນາະ, ມີຊື່ວ່າແຮງ G ນັ້ນເອງເນາະ. ທຸກຄົນທີ່ຮຽນວິຊາຟີຊິກມາເນາະ ກໍຄົງຈະຮູ້ຢູ່ແລ້ວເນາະວ່າແຮງ G ຄືຫຍັງ. ແຮງ G ກໍຄືແຮງດຶງດູດເນາະ ທີ່ດຶງໂຕຂອງເຮົາລົງໄປນັ້ນເອງນະ. ແຕ່ວ່າທຸກທ່ານລອງຈິນຕະນາການເບິ່ງວ່າ ການທີ່ເຮົານັ່ງຢູ່ ຫຼືວ່າຢືນຢູ່ຈຸດນີ້ເນາະ ຢູ່ພື້ນໂລກເຮົານີ້ມີແຮງ G ພຽງ 1 G ເທົ່ານັ້ນເນາະ, ແຕ່ແຮງທີ່ກະທຳການກັບນັກບິນໃນອຸບັດຕິເຫດນີ້ຄາດເດົາອາດຈະມີເຖິງ 6 ເຖິງ 7 G ເນາະ. ທຸກທ່ານລອງຄິດເຖິງໂຕເອງທີ່ມາຢືນທັບໂຕຂອງທ່ານເອງເນາະ ສັກເຈັດຄົນນະ, ມັນຈະຮູ້ສຶກຈັ່ງໃດເນາະ? ນັ້ນແມ່ນສິ່ງທີ່ນັກບິນໃນສະຖານະການທີ່ທຸກທ່ານໄດ້ເຫັນໃນຄລິບວິດີໂອມື້ກີ້ນີ້ເນາະ ໄດ້ປະສົບເນາະ. ການທີ່ເຮົາໄດ້ພົບແຮງ G ຫຼາຍເຖິງຂະໜາດນັ້ນເນາະ, ຖ້າເຮົາບໍ່ກຽມຮ່າງກາຍມາພ້ອມ, ເລືອດເນາະ ເລືອດທີ່ສະສົມຢູ່ພາຍໃນຮ່າງກາຍ ມັນຈະໄຫຼລົງໄປທີ່ສ່ວນຂາທັງເບິດເນາະ, ຈະເຮັດໃຫ້ສະໝອງເນາະ ຂອງຄົນເຮົາຂາດເລືອດ ມັນຈະເປັນອາການເອີ້ນວ່າຂາດເລືອດໃນສະໝອງເນາະ, ຈະເຮັດໃຫ້ຮ່າງກາຍເຮົາໝົດສະຕິຊົ່ວຄາວເນາະ. ແຕ່ວ່ານັກບິນເນາະ ຈະມີອຸປະກອນປ້ອງກັນແບບໜຶ່ງເນາະ ທີ່ມີຊື່ວ່າ G ສູດເນາະ, ຈະເປັນຊຸດຂອງນັກບິນລົບເນາະ, ຊຶ່ງຊຸດນີ້ເນາະ ຈະມີຄຸນນະສົມບັດໃນການລັອກເນາະ, ມັນຈະເປັນການລັອກຂາເນາະ, ບີບຂາຂອງນັກບິນເອົາໄວ້, ບີບຂາບີບແຂນຂອງນັກບິນເອົາໄວ້ເນາະໃນສູດ ເພື່ອທີ່ຈະ ບໍ່ໃຫ້ເລືອດມັນໄຫຼລົງມາຂາ ລົງມາແຂນຫຼາຍເກີນໄປ ຈົນເຮັດໃຫ້ໝົດສະຕິເນາະ. ແຕ່ຄາດເດົາວ່າໃນເຫດການນີ້ ຈີສູດອາດຈະເຮັດວຽກບໍ່ໄດ້ເຕັມປະສິດທິພາບເນາະ ຫຼືວ່າຈີສູດຂອງທາງກອງທັບອາກາດລາວເນາະ ອາດຈະຮັບແຮງຈີໄດ້ບໍ່ສູງພໍເນາະ ທີ່ຈະທຽບເທົ່າກັບເຫດການນີ້ ກໍເລີຍເຮັດໃຫ້ ຄາດເດົາວ່າອາດຈະເຮັດໃຫ້ນັກບິນໃນສະຖານະການນີ້ທັງສອງຄົນເນາະ ໝົດສະຕິລະຫວ່າງການເຮັດທ່າແນວໂຣແນວຕັ້ງເນາະ ກໍເລີຍເຮັດໃຫ້ນັກບິນທັງສອງຄົນໝົດສະຕິນັ້ນເອງ. ໄດ້ຮັບແຮງຈີສູງເຖິງຂະໜາດນັ້ນ ການທີ່ຈະໝົດສະຕິອາດຈະເປັນເລື່ອງທຳມະດາເນາະ ແຕ່ວ່າການໝົດສະຕິໃນລັກສະນະທ່າທາງນີ້ ຖ້າເປັນໃນລະດັບຄວາມສູງທີ່ຂ້ອນຂ້າງຈະສູງກວ່ານີ້ ສັກປະມານ 10,000 ຟຸດເນາະ ເຖິງ 7,000 ຟຸດເນີ້ຍ ນັກບິນຈະກັບຄືນເນາະ ຈະເອີ້ນວ່າຣີທຣີດຄືນ ເລືອດຈະກັບມາໄຫຼເຂົ້າສະໝອງຄືນໄດ້ແບບຕາມປົກກະຕິ ຈະເຮັດໃຫ້ນັກບິນຄືນສະຕິກັບມາເນາະ ແລ້ວດຶງເຮືອບິນ ຫຼືວ່າດຶງຫົວຂອງເຮືອບິນນະຂຶ້ນໄດ້ທັນເນາະ ທ່ານີ້ກໍຈະສົມບູນ. ແຕ່ວ່າການເຮັດໃນລະດັບຄວາມສູງທີ່ຕ່ຳແນວນີ້ ປະມານ 600 ຟຸດເນາະ ຖືມັນເປັນລະດັບຄວາມສູງທີ່ຂ້ອນຂ້າງຈະຕ່ຳແຮງເນາະ. ການທີ່ນັກບິນໝົດສະຕິລະຫວ່າງກາງຄັນຈະເຮັດໃຫ້ຫາຍະນະນີ້ເກີດຂຶ້ນໂດຍທີ່ບໍ່ຕ້ອງສົງໄສໄດ້ເລີຍເນາະ ເພາະວ່າການທີ່ນັກບິນໝົດສະຕິເນາະ ຈະເປັນການທີ່ເຮັດໃຫ້ເຮົາບໍ່ສາມາດເອົາເຮືອບິນໄດ້ທັນນັ້ນເອງເນາະ ກໍເລີຍເຮັດໃຫ້ເກີດອຸບັດຕິເຫດແນວນີ້ຂຶ້ນນະ. ກໍໜ້າຈະມີປະມານນີ້ເນາະ ສຳລັບການຄາດເດົາ ການວິເຄາະຂອງຂ້ອຍເອງເນາະ ກັບເຫດການການຕົກຂອງຢາໂກເລຟ ຢາກ 130 ທີ່ແຂວງຊຽງຂວາງເນາະ ກໍມີປະມານນີ້. ແຕ່ເຖິງຈັ່ງໃດແລ້ວ ສາເຫດທີ່ຂ້ອຍເວົ້າມາໃນຄລິບນີ້ທັງເບິດ ເປັນພຽງການຄາດເດົາຂອງຂ້ອຍເທົ່ານັ້ນເນາະ ເປັນພຽງການໃຊ້ຫຼັກວິທະຍາສາດທີ່ພໍຈະຫາໄດ້ເນາະ ມາປຽບທຽບ ກໍໜ້າຈະໄດ້ມາເຫດຜົນປະມານນີ້. ສຳລັບໃຜທີ່ມີເຫດຜົນສະໜັບສະໜູນ ຫຼືວ່າມີສິ່ງທີ່ຢາກເພີ່ມເຕີມ ກໍສາມາດຄອມເມັນລົງມາໄດ້ເນາະ. ແຕ່ເຖິງຈັ່ງໃດແລ້ວເນາະ ສິ່ງທີ່ຂ້ອຍເວົ້າມາທັງເບິດເນາະ ກໍເປັນພຽງການຄາດເດົາ ແລະ ການຫາຂໍ້ມູນໃນແບບຂອງຂ້ອຍເທົ່ານັ້ນເນາະ. ສຳລັບສາເຫດທີ່ແທ້ຈິງກໍຕ້ອງຖ້າເນາະ ຖ້າຜົນການສືບສວນຂອງກະຊວງໂຍທາທິການ ແລະ ກອງບັນຊາການທະຫານອາກາດເນາະ ໄດ້ເຜີຍບົດສະຫຼຸບການສືບສວນອອກມາກ່ອນເນາະ ເຮົາຈຶ່ງຮູ້ວ່າມັນເກີດຫຍັງຂຶ້ນແທ້ໆ. ໄວ້ການເຜີຍບົດສະຫຼຸບອອກມາແລ້ວ ຈະມາເລົ່າໃຫ້ທຸກທ່ານຟັງອີກຮອບໜຶ່ງແລ້ວກັນເນາະ. ແຕ່ວ່າໃນຄລິບນີ້ການຄາດເດົາຂອງຂ້ອຍກໍເບິດພຽງເທົ່ານີ້ເນາະ. ໂອເຄເນາະ ສຳລັບໃຜທີ່ຄິດວ່າຄລິບນີ້ມີປະໂຫຍດ ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ແລະ ຢ່າລືມກົດກະດິ່ງດ້ວຍນະ ເພື່ອບໍ່ໃຫ້ພາດຄລິບຕໍ່ໄປນັ້ນເອງເນາະ. ສຳລັບຄລິບວິດີໂອການຕົກຂອງຢາໂກເລຟ ຢາກ 130 ໃນຄລິບນີ້ກະຄົງຈະເບິດພຽງເທົ່ານີ້ເນາະ. ຢ່າລືມເນາະ ໃຜທີ່ມີເຫດຜົນເພີ່ມເຕີມ ຫຼືວ່າມີຫຼັກຖານເພີ່ມເຕີມ ກໍຄອມເມັນລົງມາບອກກັນໄດ້ເນາະ. ສຳລັບຄລິບນີ້ເນາະ ການກັບມາຂອງ G Pilot ນີ້ກະກັບມາໃນຊ່ວງທີ່ເກີດເຫດການທີ່ໜ້າເສົ້າຂຶ້ນມາເນາະ. ກະຄວາມຕັ້ງໃຈທີໜຶ່ງກະຄືບໍ່ໄດ້ຕັ້ງໃຈຈະມາເຮັດຖ້ຽວບິນໃຫ້ຄວາມຮູ້ທີ່ເປັນການເຜີຍ ເປັນການວິເຄາະການຕົກເນາະ ແຕ່ວ່າມັນເກີດຂຶ້ນມາແລ້ວເນາະ ແລ້ວກະເປັນຂ່າວໃຫຍ່ຂອງປະເທດເຮົານຳເນາະ. ກະໃຜຫຼາຍໆຄົນເນາະ ກໍອາດຈະເບິດຄວາມເຊື່ອຖືກັບກອງທັບລາວເນາະ ແຕ່ວ່າຄວາມເປັນຈິງແລ້ວ ອຸບັດຕິເຫດເນາະ ມັນຄືອຸບັດຕິເຫດທີ່ສາມາດເກີດຂຶ້ນໄດ້ຕະຫຼອດເວລາເນາະ. ຢາກໃຫ້ຜູ້ໂດຍສານທຸກທ່ານເນາະ ລອງພິຈາລະນາວິເຄາະເຫດການທີ່ເກີດຂຶ້ນກ່ອນເນາະ ແລ້ວຈັ່ງຕັດສິນສິ່ງທີ່ເກີດຂຶ້ນນັ້ນເອງເນາະ. ກໍສຳລັບຄລິບນີ້ກະຄົງຈະເບິດພຽງເທົ່ານີ້ເນາະ. ຢ່າລືມເນາະທຸກທ່ານ ມື້ອື່ນເປັນວັນຄູເນາະ ກໍຢ່າລືມອວຍພອນໃຫ້ຄູບາອາຈານຂອງຕົນເອງນຳເນາະ. ໂອເຄ ໄວ້ພົບກັນໃນຄລິບຕໍ່ໄປເນາະທຸກທ່ານ. ໄວ້ເຈີກັນ. ບາຍ.